ຂົ່ມຂອກຂົ່ມຂືນໄທບ້ານບໍ ຫຼືວ່າເອື້ອຍນ້ອງເຂົາ ເຂົາບໍ່ໄດ້ເວົ້າວ່າຜູ້ນັ້ນຕັ້ງທ່າມາເຮັດ ເຂົາວ່າຂ້ອຍນີ້ຈ້າງໂລດ. ແມ່ນບໍ່ແຫຼະ ຂ້ອຍເວົ້ານີ້ ຂ້ອຍນີ້ຈ້າງໄປເຮັດເມຍຂ້ອຍ. ຄວາມຜິດກັນ ເຂົາກໍຊິຢູ່ຊັ້ນແລ້ວ. ຄັນວ່າຄົນບໍ່ໄດ້ຜິດຂ້ອງຕ້ອງຖຽງກັນ ບໍ່ໄດ້ເວົ້າຫຍັງກັນ ນຳເປັນປະຖາກໜຶ່ງ. ອັນນີ້ຜິດແລ້ວນີ້ ເຂົາວ່າຂ້ອຍນີ້ຈ້າງຄົນມາເຮັດໂລດ. ເອົາໂລດ ຊິໄປເວົ້າໃສກໍເວົ້າ ບໍ່ແພ້ມັນໂລດ ຂ້ອຍນັ້ນ ບໍ່ແພ້ເຂົາໂລດ. ແນວໃດກໍດີ ຈະກິນນ້ຳລອຍນ້ຳເຂົາກໍ ເຂົາບໍ່ເປັນຫຍັງ ອັນນັ້ນແຫຼະ. ຂ້ອຍພີ້ໂທດຂ້ອຍນັ້ນ ຖືກມັນຕາຍວ່າຊັ້ນ ຄ່າຫົວເທົ່ານັ້ນເທົ່ານີ້ ກໍແມ່ນຂ້ອຍພີ້ໄດ້ຮັບພາລະເບິດ. ຖືວ່າເຂົາມາຂົ່ມຂືນນັ້ນນີ້ກໍ ມັນບໍ່ທັນເດ້ໝໍນັ້ນ ເຂົາກໍມາໄໝຂ້ອຍພີ້ແລ້ວ ເຈົ້ານັ້ນຈ້າງຄົນຜູ້ນັ້ນມາ. ແມ່ນບໍ່ແຫຼະ? ຂ້ອຍຮູ້ຈັກເບິດ ບໍ່ແມ່ນຂ້ອຍຊິບໍ່ຈັກ. ຂ້ອຍຈັ່ງວ່າ ໂອ້ຍ ຂ້ອຍຈົນແກວ່ງຫົວຄົນຜູ້ນີ້ນັ້ນ ບໍ່ແມ່ນນັ້ນດອກ ຫຍັງກະດຽກກະດໍ ຂ້ອຍຈັ່ງວ່າ ຂ້ອຍກໍເຄີຍເອົາລູກເອົາເມຍຢູ່ ແນວຜິດກໍຜິດເນາະ. ເວົ້າປ້ອຍຫາດ່າຫູງແມ່ນບໍ່? ເຈົ້າບໍ່ດີຈັ່ງຊັ້ນຈັ່ງຊີ້ ອັນນັ້ນຜິດໄດ໋ ຂ້ອຍຜິດໄດ໋. ອັນນີ້ພໍພຽງແຕ່ບໍ່ໃຫ້ໄປອັນເອົາປາແດກນີ້ ກໍງອກໄປໂລດ ກໍຮ້າຍຂ້ອຍລຶງຕຶງລຶງຕຶງ. ບັດເມືອຜູກແຂນອີກກໍບໍ່ໄດ້ໃຫ້ເມືອ ບໍ່ແມ່ນຂ້ອຍບໍ່ໃຫ້ເມືອ ຂ້ອຍເວົ້າຊື່ໆ ຂ້ອຍເວົ້າວ່າ ອັນ ຟ້າວໄປ ຂ້ອຍວ່າ ໄປກໍຈັກໜ້ອຍຈັ່ງໄປ ມັນສວາຍຊະກ່ອນ ປານຊິບໍ່ເຄີຍໄປແກ້ວໄປດອງ ໄປຜູກຂໍ້ຕໍ່ແຂນ ຂ້ອຍວ່າ. ຊິແລ່ນໄປພຽງແຕ່ເດິກ ຊິໄປນັ່ງຖ້າໝູ່ຢູ່ໃນເຮືອນເຂົານັ້ນ ມັນກໍບໍ່ ງອກໄປໂລດ. ລຶງຕຶງລຶງຕຶງ ເອົາສຽມກັບອັນຄຸລົງໄປຫາລູກໄມ້ ອັນຫາເຫັດຢູ່ຫ້ວຍພຸ້ນ. ຂ້ອຍກໍຄາແລ້ວ ເວົ້າຊ່ຳນີ້ບໍ່ໄດ້ແລ້ວ ກໍຄາທັງມວນແລ້ວ ມັນກໍຊິບໍ່ໄດ້ເວົ້າຫຍັງກັນຈັກເທື່ອແລ້ວເມຍ. ຂ້ອຍຈັ່ງວ່າ ໂອ້ຍ ເຊົາ ບໍ່ເປັນຫຍັງແຫຼະ ຄັນວ່າມາກໍເອົາ ບໍ່ມາແລ້ວກໍຢ່າ ຂ້ອຍກໍດີ ມື້ອື່ນນີ້ຟັງເບິ່ງນີ້ແຫຼະ ຟັງເບິ່ງເຖົ້າແກ່ແນວໂຮມໝົດເມືອແລ້ວ ເພິ່ນຊິໂອບລົມປະຕິລົມຄືແນວໃດ. ເຂົາຊິໃຫ້ຄືນບໍ່ ຫຼືວ່າເຂົາຊິໃຫ້ປະ ແລ້ວແຕ່. ຄັນວ່າບໍ່ເສຍໃຫ້ຂ້ອຍນີ້ບໍ່ໄດ້ ຂ້ອຍວ່າບໍ່ໄດ້ໂລດ. ໂອ້ ຢາກປະລ້າໆນີ້ບໍ່ໄດ້. ຕ້ອງໄດ້ເສຍໃຫ້ຄືນເນາະ. ເອົ້າ ຂ້ອຍເສຍທາດຂາດຄຸນນຳວັນນີ້ແນວນີ້ແຫຼະ ຂ້ອຍບໍ່ແມ່ນຂ້ອຍຊິໄປເອົາເມຍຊື່ໆ ຜົວງົວເມຍຄວາຍໃຄແລ້ວບໍ່ ເອົາມານອນນຳຊື່ໆ. ຂ້ອຍກໍໄປໄຫວ້ຊານາວາດນຳເຖົ້ານຳແກ່ນຳພໍ່ບ້ານຕາແສງ ຈົນມີບົດບັນທອກບັນທຶກຢູ່ໃນຖົງຂ້ອຍຫັ້ນ. ມັນບໍ່ຊິໄປອັນນັ້ນພຽງອີກ ຂ້ອຍກໍມີເບິດ ເນື້ອຫຼັກອັກສອນ ເຊັ່ນທາງນັ້ນທາງນີ້ສາມຢ່າງພຸ້ນ. ຂ້ອຍຈັ່ງວ່າມັນໄປເອົາເຫດໃຫ້ຂ້ອຍ ເຫດຄັກອີນາຍນີ້ ປ້າ ເຖິງກັນເອົາໄປນີ້ ຄັນວ່າອ້າຍນ້ອງທາງນັ້ນບໍ່ ຫຼືພໍ່ບ້ານຕາແສງບໍ່ເວົ້າແໜ້ນໜານີ້ ຕໍ່ໄປນີ້ຂ້ອຍເປັນໂທດໂລດ ກັບອີນາຍນີ້ເປັນໂທດ ເປັນໂທດ ມັນຊິໄປວັນນີ້ແຫຼະ. ຊິເວົ້ານະ ລາງເທື່ອມັນບໍ່ໄປຊະ ມັນນອນຢູ່ ມັນໄປທາງອື່ນພຸ້ນ ມີຄົນເອົາໄປຊະເລີຍຊະ ແມ່ນບໍ່? ບໍ່ເຫັນຈະມັນນີ້. ອາໂກຍ ມັນຊະ ມັນທຸກຄັກຂ້ອຍນີ້. ຂ້ອຍຊິເວົ້າອຳຫອມພຽງ ຈັ່ງວ່າຢ່າມັນ ຂ້ອຍກໍຊິຟັງໄປຊະກ່ອນ. ເຮັດໄປແຕ່ງເມຍ ຍາມມາຊິເປັນໜີ້ເນາະ. ຂ້ອຍກໍມາເຫັນແຕ່ຜູ້ນີ້ແຫຼະ. ເມຍຂ້ອຍ 10 20 ຄົນກໍດີ. ໂອ້ ຜູ້ນີ້ອຸປະຊີຫີນະຂະໜາດ ຕາຍ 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 ຂ້ອຍບໍ່ເຄີຍເຫັນ ຄືເຂົາເວົ້ານັ້ນແຫຼະ ອັນເອື້ອຍນ້ອງມັນເອງດອກ ບໍ່ແມ່ນຂ້ອຍດອກ. ແຕ່ເອົາຜົວມານີ້ກໍຈັກເທົ່າໃດຄົນແລ້ວ ບໍ່ຄືເຈົ້າ ເຂົາວ່າ ເຈົ້າຍັງໄດ້ແຕ່ງໄດ້ແປງ ເອົາພໍ່ບ້ານຕາແສງມາໂອບລົມ ອັນປົວແປງຮີດຄອງສອງປະການ ກາຍຫັ້ນລະບໍ່ມີ ເຂົາເວົ້າຫັ້ນເດ. ຊ່ຳໃດຊັ້ນ ບໍ່ແມ່ນວ່າໄທບ້ານໄທເມືອງ ເອື້ອຍນ້ອງມັນເອງ ກໍຕາມມັນແຫຼະ ບໍ່ແຕ່ງກໍຢ່າ ເຮົານັ້ນຢາກໄດ້ ຢາກໄດ້ເປັນເຮືອນເປັນຊານ ເປັນຄອບເປັນຄົວ ກໍເຮົາຊິແຕ່ງແປງນີ້ ບໍ່ແມ່ນຊິເຄີຍວ່າເອົາແບບວ່າເປັນອັນຜົວງົວເມຍຄວາຍ ບໍ່ເຮັດແນວນັ້ນ. ກັບເຂົາກໍໃຫ້ແຕ່ງບໍ່ເວີຍ ເຂົາໃຫ້ແຕ່ງໄວໆແລ້ວບໍ່ ເຂົາເວົ້ານະ. ອ້າວ ຊັ້ນໄວ້ຂ້ອຍຊິມາຂໍ ຂໍແລ້ວກໍໃຫ້ທອດເບິດໂລດຫັ້ນ. ໂອ້ ຂ້ອຍກໍທອດແຕ່ເງິນຫັ້ນແຫຼະ ກັບໝູໂຕໜຶ່ງ ຍັງແຕ່ງົວ ງົວນະ ຂໍອອກກັນ ພັນຊົມພັນສາ ອອກກັນນັ້ນນະ ອອກພັນສາລາພະເຈົ້າຊະກ່ອນ ແລ້ວຂ້ອຍຊິໄປເອົາງົວນະໄປເສຍໃຫ້ເຂົາ. ເຂົາຈະກິນກໍກິນ ເຂົາຢາກລ້ຽງກໍລ້ຽງ ເລື່ອງຂອງເຂົາ ຫາກແຕ່ວ່າໃຫ້ເສຍຫົວມື້ນາງຫາມື້ທ້າວ. ຄັນສົມມຸດວ່າເຂົາຢາກລ້ຽງເນາະງົວນະ ເຂົາແມ່ນລ້ຽງແຫຼະ ເສຍຄ່າຫົວມື້ນາງຫາມື້ທ້າວນັ້ນໃຫ້ຂ້ອຍແຫຼະ ກັບສັນລ່າມມັນເດ້ ລ່າມມັນຕ້ອງມີສັນໃດ ແພວາໜຶ່ງ ສັນອັນໜຶ່ງແມ່ນວ່າ ເຈົ້າບໍ່ຢາກອັນຜູກແຂນລ່າມນັ້ນ ເຈົ້າກໍເອົາເງິນເນາະ. ສັນງົວຫຼາຍປານໃດ ລ້ານໜຶ່ງບໍ່ ຫຼື 2 ລ້ານ ເຈົ້າກໍເສຍໃຫ້ເຂົາ ຄືສັນງົວອັນກະໂຊມມັນນີ້ແຫຼະນີ້ ຫົວມື້ນາງຫາມື້ທ້າວນີ້ ຫຼາຍປານໃດກະໂຊມມັນ ຊິເວົ້າ 2 ລ້ານ ກໍເອົາມາເສຍໃຫ້ຂ້ອຍ 2 ລ້ານ ເຈົ້າຢາກລ້ຽງກໍຕາມງົວນັ້ນ ເຈົ້າບໍ່ຢາກຂ້າ ແມ່ນລະວ່າ ຂ້ອຍເວົ້າ ເລື່ອງຂອງເຈົ້າ ຂ້ອຍເສຍໃຫ້ແລ້ວເດ້ ຮີດງົວ ນີ້ຂ້ອຍຈູງໄປໃຫ້ແລ້ວ. ໂອ້ຍ ຂ້ອຍຢາກລ້ຽງແລ້ວ ຢາກລ້ຽງກໍແລ້ວແຕ່ເຈົ້າ ເຈົ້າບໍ່ຢາກຂ້າ. ຂ້ອຍນັ້ນເຊື່ອບໍ່ ຂ້ອຍບໍ່ໄດ້ສົນ ເອົາໄປໃຫ້ແລ້ວ ຢາກກິນກໍກິນ ຢາກລ້ຽງກໍລ້ຽງ ຫາກແຕ່ວ່າໃຫ້ເສຍແຕ່ໂຕນັ້ນໃຫ້ ໃຫ້ລ່າມນັ້ນ ໃຫ້ລ່າມກັບໃຫ້ເຈົ້າໂຄດຂ້ອຍນີ້ແຫຼະ ຜູ້ຕາມຫຼັງມາຕາມໄລ່ຂ້ອຍນີ້ ຫົວມະນາງຫາງມະເທົ້ານະ ບ້ານຂ້ອຍເຄີຍແນວນັ້ນໃດ ຈັກແລ້ວບ້ານໝູ່ເຈົ້າ ບ້ານຂ້ອຍຊື່ຫົວມະນາງຫາງມະເທົ້າ ບໍ່ ຫາງກໍຍັງບໍ່ໄດ້ຕັດ ຂ້ອຍເວົ້າແລ້ວກັບພໍ່ບ້ານມື້ນັ້ນ ແມ່ນຄວາມເຂົາວ່າແນ່ ເຂົາກໍຍິນຄືກັນ ຈັກຂ້ອຍມັກບໍ່ມັກ ຮີນຂ້ອຍນີ້ ຮີດຂ້ອຍນີ້ ຊາດສີ່ຜືນ ແພສີ່ວາ ໝອນສີ່ໜ່ວຍ ອັນເຊື້ອສີ່ເຄືອ ຂ້ອຍຍັງບໍ່ໄດ້ເອົາໄດ໋ນຳເມຍຜູ້ນີ້ ຂ້ອຍບໍ່ເອົາຫຍັງ ເພາະວ່າຂ້ອຍໄປເບິ່ງແລ້ວນີ້ ຂ້ອຍເບິ່ງຄັກແລ້ວໃນເຮືອນເມຍນັ້ນ ແຕ່ມັນຊິປູນອນໃນເຮືອນມັນນະກໍຍັງຍາກແລ້ວ ເຮືອນຂ້ອຍນີ້ ມານອນ 20 ຄົນນີ້ ໂຍ ຂ້ອຍຢາກວ່າຜູ້ໜຶ່ງສອງເຄືອຍັງບໍ່ເບິດໄດ້ເຊື້ອຂ້ອຍນັ້ນ ອັນນອນ 20 ຄົນນັ້ນໃດ ໄປທຽບໃສ່ເຮືອນເຂົາບໍ່? ບໍ່ແມ່ນເວົ້າຫຼິ້ນໃດ ເຮືອນຂ້ອຍນີ້ ເຈົ້າມີແທ້ບໍ່? ຂ້ອຍມີນຳຫຍັງ? ໜຶ່ງມາຂ້ອຍເອົາເມຍ ອັນເມຍຂ້ອຍນີ້ໄປອັນ ໄປຫ້າງກັນຢູ່ອັນ ຂັນຂໍກັນຢູ່ໃນອັນ ບ້ານອັນຊັບນີ້ ອັນທິດອອງນີ້ ທິດອອງນີ້ໄປນຳຂ້ອຍນີ້ ຫ້າງຍ້ອນອັນເຄື່ອງສີນີ້ໃດ ບັດນີ້ເວົ້າກັນເບິດແລ້ວຊຸອັນ ເມຍແທ້ໆບໍ່ພໍ່? ບັດນີ້ຄຳ 2 ສະຫຼຶງ ເງິນ 15 ລ້ານແມ່ນບໍ່? ຂ້ອຍທອດເບິດແລ້ວແມ່ເຖົ້າ ຈົນໃສ່ຖົງຮູດ 10 ຈາບນີ້ ຄຳ 2 ສະຫຼຶງກັບອັນເງິນ 15 ລ້ານນີ້ ບັດນີ້ມາຄາຂ້ອຍອັນ ຊາດສີ່ຜືນ ແພສີ່ວາ ໝອນສີ່ໜ່ວຍ ເຊື້ອສີ່ເຄືອນີ້ ບໍ່ ເມຍຂ້ອຍບໍ່ຢາກເສຍ ບໍ່ເສຍ ບໍ່ໄດ້ ບໍ່ເສຍວ່າຊັ້ນ ເອົາ ບໍ່ເສຍໄດ້ຮີດຂ້ອຍວ່າ ສົມບັດສົມມານະຕ່າງຫາກ ເລີຍຢ່າ ເລີຍຫ້າງກັນ ສົ່ງຂ້ອຍ ສົ່ງຂ້ອຍກໍເອົາ ໄປເອົາຜົວໃໝ່ເດນີ້ ເອົາຜົວອັນ ໄປບ້ານໃດກໍເອົາຜົວນີ້ ຢູ່ບ້ານດົງເມນີ້ ຂ້ອຍຮູ້ຈັກພໍແຮງແລ້ວ ບ້ານ ເຮືອນບ່ອນມັນຢູ່ນີ້ ແຕ່ງກີບໜຶ່ງເຂົາກໍບໍ່ໄດ້ແຕ່ງ ອັນນີ້ ຈັກຊັ້ນແລ້ວ ຈັ່ງວ່າຄວາມບໍ່ພໍໃຈ ຄືກັນກັບເມຍຂ້ອຍ ຊິແຕ່ງເທົ່າໃດລ້ານກໍຕາມ ບໍ່ຢູ່ນຳນີ້ ບ່ອນນັ້ນບໍ່ໄດ້ແຕ່ງພໍກີບ 3-4 ປີມັນກໍຢູ່ ກໍຢ່າມັນ ມັນເຄີຍໄດ້ແນວໃດ ມັນກໍຢາກໄດ້ແນວນັ້ນເນາະ ຂ້ອຍນັ້ນ ເຂົາຈົນເວົ້າແຖວບ້ານເຂົາ ໂອ້ ເຈົ້າມັກອີ່ຫຼີເນາະ ເອົາ ບໍ່ມັກເຮັດໃດຈັ່ງເອົາ ຈັ່ງແຕ່ງກັນເນາະ ເວົ້າແນວບໍ່ມັກແລ້ວຈັ່ງເອົາເມຍນີ້ ບໍ່ມັກເອົາໄດ້ບໍ່? ກໍເພິ່ນກໍຍັງເວົ້າວ່າເອົາເມຍຜິດຄິດຢູ່ເທົ່າຕາຍ ເຮັດເຮືອນຜິດຄິດຢູ່ເທົ່າເຮືອນເພ ອັນນີ້ແຫຼະ ມັນກໍມີຢູ່ ໂບລານເພິ່ນເວົ້າ ຄົນເພກ່ອນເນາະແມ່ ນີ້ກໍຄືກັນນັ້ນແລ້ວ ແນວໃດກໍຢ່າມັນ ຂ້ອຍກໍຟັງໄປນີ້ແຫຼະ ເຮັດໄປເບິ່ງຊະກ່ອນ ຖ້າວ່າເຖົ້າແກ່ແນວໂຮມມັນ ໂອບລົມປະຕິລົມໃຫ້ເອົາຄືນ ຂ້ອຍກໍຊິເອົາຄືນມາມື້ອື່ນ ຖ້າວ່າເມຍບໍ່ມັກບໍ່ຮັກບໍ່ເອົາຫຍັງນຳຂ້ອຍນີ້ ບໍ່ອັນນັ້ນນຳຂ້ອຍນີ້ແມ່ນ ຂ້ອຍບໍ່ໄດ້ ສົ່ງຂ້ອຍເບິດແລ້ວຢ່າ ຢ່າຄືກັນໂລດ ຂ້ອຍກໍຢ່າໄດ້ ຄັນເມຍສົ່ງຂ້ອຍນະ ຄັນເມຍບໍ່ສົ່ງນີ້ ໂອບລົມປະຕິລົມຊື່ໆ ຂ້ອຍກໍເອົາ ບໍ່ໄດ້ເສຍຫຍັງ ມາຊະກ່ອນ ຂ້ອຍຊິເວົ້າໄວ້ ຖ້າເຮັດອີກຄືເກົ່ານີ້ ແນວໃດກໍງອກໆແງກໆແລ້ວບໍ່ໄດ້ໃດ ຄັນມາສົ່ງອີກຂະໜາດນີ້ເສຍໃຫ້ຂ້ອຍໃດ ຄັນວ່າປ້າລຸງບ້ານເມືອງພໍ່ບ້ານຕາແສງ ສົ່ງໂລດ ເຊັນກັນໂລດມື້ອື່ນນີ້ ເອົາມາອີກ ຂ້ອຍບໍ່ລາຄາດອກ ຂ້ອຍນັ້ນ ຄົງບໍ່ແມ່ນຂ້ອຍ ອັນ ຢາກສົ່ງລູກສົ່ງເມຍ ຂ້າລູກຕີເມຍແມ່ນບໍ່? ອັນນີ້ເມຍຢາກໜີຢາກໄປ ອັນ ຕົນເອງຊື່ໆ ໄປແລ້ວກໍໄປ ມີບັນຫາຫຍັງ? ຂ້ອຍເວົ້າຊື່ນີ້ໃດ ບໍ່ແລ້ວເອີຍ ແນວນັ້ນເນາະ ເນາະ ຈັກເປັນແນວໃດ ເອົາຜູ້ໃດກໍບໍ່ສົມຫວັງຈັກເທື່ອເນາະ. ໂອ້ຍ ຮັກສົມຫວັງບໍ່ສົມກໍນອກອັນຜູ້ນີ້ໄປແລ້ວ ຂ້ອຍບໍ່ໄດ້ເວົ້າຫຼາຍໃດ ສົມມຸດວ່າເຂົາເມືອນີ້ ຂ້ອຍກໍໄປເວົ້າ ແຮ່ງດີອັນ ອີອັນຊາວອັນບຸນມີນັ້ນ ບຸນມີອັນຄົນນັ້ນ ສະໝວຍນັ້ນ ເອົາມາຮອດນີ້ກໍຂ້າງົວນະຫັ້ນນະເດ້ ໃນກົກບັກນາວນີ້ ຂ້າງົວນີ້ ຂ້າງົວ ຂ້ອຍແຕ່ງແປງໄດ້ນັ້ນກໍດີ ກິນຢູ່ບ້ານເຂົານີ້ໂຕໜຶ່ງ ມື້ເຊົ້າມານັ້ນ ແລ້ວເອົາມາພີ້ ເອົາລົດອັນຮຸນໄດມານີ້ ມາກໍຈອດຢູ່ໃນກົກຂາມມັນ ຄົນເຂົາກໍຫຼາຍເດ້ ຈັ່ງເປັນຊາວຜູ້ໃດ ມາແລ້ວກໍ ມາແລ້ວກໍຂ້າງົວໂຕນີ້ກິນ ກິນແລ້ວ ແລ້ວກໍມື້ເຊົ້າກໍ ເຂົາວ່າບໍ່ແລ້ວ ເມືອພຸ້ນກ່ອນ ຂ້ອຍກໍເມືອ ເມືອຮອດແລ້ວ ອັນເມຍຜູ້ເອົາຂ້ອຍນະບໍ່ເອົາ ຂ້ອຍບໍ່ເອົາ ຂ້ອຍຂໍສົ່ງອັນຮີດເຈົ້າ. ອ້າວ ເຫັນໄດ້ງົວກໍກິນແລ້ວ ກິນແລ້ວ ຫາກບໍ່ສົ່ງງົວ ອັນຄ່າງົວບໍ່ສົ່ງ ກັບຄ່າອັນນັ້ນເດ້ ຄ່າບັນທຶກນະ ພໍ່ບ້ານກໍບໍ່ສົ່ງ. ແປວ່າໄລ່ແລ້ວເບິດທັງມວນນະ ຂ້ອຍເສຍ 10 ລ້ານພຸ້ນ ອັນແຕ່ເສຍຫາຍອັນລ້າໆນັ້ນ ຊຸດນັ້ນນະ ສົ່ງແຕ່ຄ່າດອງຂ້ອຍ ກັບຄຳຂ້ອຍສົ່ງ ຂ້ອຍກໍເອົາອັນປະຜູ້ນັ້ນ ຮ້າງກັບຜູ້ນັ້ນ ຂ້ອຍກໍມາເອົາບ້ານກາງນີ້ໃນເມືອງຕາໂອຍເດ້ ເອົາຊາວຮຸນນີ້ເດ້ ຂ້ອຍຊິອຳຫອມພຽງ ເອົາຜູ້ນີ້ມາກໍໄດ້ 5-6 ເດືອນນີ້ກໍປະກັນອີກ ໄປບັກໃຫຍ່ອີກ ກໍເລີຍແລ້ວ ປະຜູ້ນີ້ກໍ ໂຢ ເຫິງເຕີບໄດ໋. ໂອ້ ຂ້ອຍມາເອົາອັນ ເອົາອີນາແຍງນີ້ບໍ? ແມ່ນແຫຼະ ເອົາອີນາແຍງ ບ້ານຫຼັກ 26 ນີ້ ປະອີນາແຍງນີ້ ຂ້ອຍໄປເອົາອັນ ອີນາທອງ ຢູ່ອັນບ້ານປຸງປໍ ເມືອງອັນວິລະ ປະອີນາຢູ່ວິລະນີ້ນັ້ນ ນາງທອງອັນນີ້ນັ້ນ ຂ້ອຍຫາກໍເອົາຊຸດນີ້ແຫຼະ ເອົາມື້ນີ້ແຫຼະ ເອົາມາດຽວນີ້ແຫຼະ ຜູ້ນີ້ນະ ນະ ຍາກມາກເລີຍເນາະ. ມີແຕ່ຄົນມີອຸປະສັກ ຕາຍແລ້ວ. ອັນນັ້ນແຫຼະເຈົ້າ ອຸປະຊີ ອຸປະຊີ ຄົນອຸປະຊີຫີນະ ເຂົາວ່ານີ້ ແມ່ນອຸປະສັກ ບໍ່ແມ່ນກໍໃຫ້ແມ່ນ ບໍ່ມີກໍໃຫ້ມີ ມັນຄົນອຸປະຊີ. ນີ້ແຫຼະຄົນອຸປະຊີ ຄັນເວົ້າໂຕກໍຢາກໄດ້ ເພິ່ນກໍຢາກໄດ້ເນາະ. ສົມມຸດວ່າຂ້ອຍບໍ່ໃຫ້ໄປຊະ ມື້ອັນໄປເອົາປາແດກນັ້ນກໍຢ່າກວ່າ ລົງໄປແລ້ວກໍຢ່າກວ່າ ມາຮອດແລ້ວ ເຄື່ອງຂ້ອຍຂົນລົງຢູ່ນີ້ ເປັນຕົ້ມປາ ເປັນປາເອືອບ ເປັນປາແຫ້ງ ພຽງເຕັມຢູ່ນີ້ ຂ້ອຍຂົນຂຶ້ນເຮືອນເບິດ ລາວເລີຍປຶບປັບລົງແຕ່ເຮືອນ ແລ້ວກໍຍ່າງເຂົ້າຫ້ອງນ້ຳ. ຈັກຈະເຂົ້າຫ້ອງນ້ຳ ຈັກວ່າໄປລີ້ໃຜຈັກ ນັ່ງຢູ່ຫັ້ນ ລົງເທົ້າຂ້ອຍຂົນຂຶ້ນເບິດ ແລ້ວກໍອອກມາແຕ່ຫັ້ນ ແລ້ວກໍຂຶ້ນເຮືອນ. ຂຶ້ນໄປເຫັນນັ້ນ ຂ້ອຍປາໄປນັ້ນແຫຼະ ສົ້ມປາກັບຫຍັງ ເພິ່ນແລະຫິ້ວໄປປາໄປໃນກະແຕະນະ. ຂ້ອຍກໍນຳໄປອີກ ຂ້ອຍກໍເອົາເຂົ້າຕູ້ເຢັນມ້ຽນ ເປັນປາສົ້ມປາຫຍັງ ຍັງຢູ່ໃນຫັ້ນກໍດີ. ຂ້ອຍຫາກໍກິນສອງໂຕປາອັນເອືອບນັ້ນ. ກິນແລງວານນີ້ກັບມື້ກ່ອນຫັ້ນແຫຼະ. ຈັກຊ່ຳໃດແລ້ວບໍ່ແລ ຄວາມມັກເມຍ ຄວາມບໍ່ຢາກເວົ້າຫຍັງ ຢາກໃຫ້ມັນເປັນເຮືອນເປັນຊານ. ໂຕກໍຢູ່ຜູ້ດຽວມາກໍຫຼາຍເດືອນຫຼາຍດາວເຕີບແຫຼະ. ຫຼາຍພາຫຼາຍປີແລ້ວເນາະ. ບໍ່ແມ່ນຫຍັງດອກ